ມື້ນີ້ຖືວ່າໂຊກດີພີ່ນ້ອງ ແລ້ວກໍໝານ ຕິດຕໍ່ ໄປນຳເດີ. ຕື່ນເຕັ້ນເອົາເບິດເລີຍ. ກອງໃດໄດ້ຫຼາຍກໍແມ່ນຜູ້ນັ້ນໄດ້ຫຼາຍ ພໍດີງາມ. ໂຕໃດຫຼາຍ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາພົບພໍ້ກັບນ້ອງລາຕີອີກແລ້ວພີ່ນ້ອງ. ເປີດພາບມາມື້ນີ້ຕອນສວຍເນາະ ກໍຢູ່ເຕົາຖ່ານພີ່ນ້ອງ ນັ່ງຢູ່ຕຽງນີ້ແຫຼະ. ປ້າ ພີ່ນ້ອງ ມື້ນີ້ມີແນວມາໃຫ້ເບິ່ງ ປ້າ ສຸດຍອດເລີຍ. ມື້ນີ້ຖືວ່າໂຊກດີພີ່ນ້ອງ ແລ້ວກໍໝານແຮງ ເພາະວ່າເຮົາມາສວຍແລ້ວເນາະ. ແມ່ນ. ໄອ້ເກັ່ງຈັບກ້ອງ. ສະບາຍດີເດີພີ່ນ້ອງເດີ. ເພາະວ່າວານນີ້ກໍເພິ່ນກໍລຸຍວຽກພີ່ນ້ອງ ເຮັດວຽກ ແລ້ວກໍເພື່ອເຮັດວຽກຢູ່ນີ້ແລ້ວ ແລ້ວເພິ່ນກໍໄປຫາໃສ່ລອບ ບາດນີ້ຈົນເດິກ ເພື່ອເຮັດຢູ່ເຮັດກິນພີ່ນ້ອງ ແລ້ວກໍບໍ່ຮູ້ເມື່ອ ໃສ່ລອບໄວ້ ແຕ່ວ່າໂຊກດີພີ່ນ້ອງ ຍັງໄດ້ ປ້າ ບັດແຮງໄດ້ຫຼາຍກວ່າເກົ່າເນາະ. ແມ່ນ. ມາເບິ່ງພີ່ນ້ອງ ປ້າ ຕິດໂຕ ຄັກໆ ມື້ນີ້ນະ ໜຶ່ງ ສອງ ສາມ ປ້າ ຕິດໂຕ ໄປນຳເດີ. ຕື່ນເຕັ້ນເອົາເບິດເລີຍ. ຕື່ນເຕັ້ນເອົາ ເບິ່ງ ປ້າ ພີ່ນ້ອງເອີຍ ເບິ່ງເດີ ເຮົາຊິເຮັດເປັນກອງໃຫ້ເບິ່ງ. ກອງລະເທົ່າໃດ? 20,000. ກອງ 20,000 ຖືວ່າແພງແລ້ວບ້ານເຮົາພີ່ນ້ອງ. ນີ້ ກອງໃດໄດ້ຫຼາຍກໍແມ່ນຜູ້ນັ້ນໄດ້ຫຼາຍ ພໍດີ. ແຕ່ວ່າເຮົາຊິໄວ້ກິນນຳເດີພີ່ນ້ອງ ອັນນີ້ເຮົາຊິແບ່ງຂາຍແດ່. ເພິ່ນເອີ້ນຖ້ວຍໝາກຕູມໄດ໋ ເພິ່ນເອີ້ນ. ແມ່ນ ຖ້ວຍໝາກຕູມ. ແຕ່ວ່າອັນນີ້ລົ້ນຖ້ວຍໝາກຕູມ. ແມ່ນ ຫຼາຍ ແຕ່ວ່າເຮົາຊິໃສ່ແບບນີ້ເລີຍ. ມາພີ່ນ້ອງ ບາດນີ້ເຮົາຊິໃສ່ຖົງ ໃສ່ຖົງ 2 ໂລ ແຖມໃຫ້ເພິ່ນເລີຍຊະ ແມງອັນນີ້ກໍໄດ້. ເອົາໂລດ ເນາະ. ເພິ່ນແຮງມັກລະຂົ້ວກິນນຳ ແຊບ. ເຮົາແບ່ງກ່ອນ ຍັງບໍ່ທັນ ທັນເຄິ່ງ. ໄວ້ກິນເອງມັນກໍທຳມະດາຫັ້ນແຫຼະ. ແມ່ນ. ແຖມເນາະ ເດ້ພີ່ນ້ອງ ຫຼາຍເຕີບເດ້ນີ້ ໃສ່ຖົງນີ້. ເຮົາກໍກິນດຸຢູ່ພີ່ນ້ອງເອີຍ ກະຫາຄ່ານ້ຳມັນນຳເນາະ. ແມ່ນ. ກິນດຸ ກຸ້ງສົດ. ປານີ້ເອົາໃຫ້ເລີຍເນາະ. ນີ້ ເອົາໂລດ. ເພາະວ່າເຮົາບໍ່ໄດ້ໄປນັ້ນປານໃດ. ເຮົາສ່ວນຫຼາຍເຮົາຊິໄປທອດ ເຮົາຊິບໍ່ໄດ້ເອົາປາ. ກຸ້ງນີ້ເຮົາກໍບໍ່ໄດ້ຄ່ອຍກິນດິບປານໃດດອກພີ່ນ້ອງ ມີແຕ່ແບບເວລາເຮົາກ້ອຍແລ້ວກໍເອົາໄປຂົ້ວຄືເກົ່າຫັ້ນນະ. ແບ່ງຈາກຕົວນີ້ກ່ອນເດີ ຕົວນີ້ຫຼາຍໂພດ ມັນຕ້ອງທໍ່ກັນ. ຮຽບຮ້ອຍ ເດ້ ພໍດີງາມ. ໂຕໃດຫຼາຍ ທໍ່ກັນບໍ່? ໂຕທາງມືເຈົ້າຢາກຫຼາຍ. ນີ້ ນີ້. ເອົ້າ ມັນຄືຍັງບໍ່ທໍ່ກັນ. ສະເພາະເພິ່ນໃສ່ຖ້ວຍນີ້ເນາະ ສະເພາະເພິ່ນໃສ່ຖ້ວຍວ່າມັນຈັ່ງ ແມ່ນ ຈະເອົາຖ້ວຍຕູມນະ. ເຮົາຜັດບໍ່ໄດ້ໃສ່ ໃສ່ຈັກໜ້ອຍໜຶ່ງພໍແລ້ວ ເນາະ. ໄດ້ບໍ່ ບັດນີ້ໄດ້ແລ້ວເນາະ. ອ່ະ ປິ່ນຂ້າງມາ ໄດ້ແລ້ວບັດນີ້ ໄດ້ແລ້ວເນາະ. ແລ້ວກະມີກັບອັນກຸ້ງພີ່ນ້ອງ ແລ້ວກະມີກະປູ. ກະປູນີ້ເພິ່ນສັ່ງ ເອົາໄວ້ກິນກະປູນີ້. ປ້າ ພີ່ນ້ອງ ອໍເດີແຕ່ດົນແລ້ວໄດ໋ ແຕ່ວ່າເຮົານັ້ນບໍ່ໄດ້ອັນ ຍັງບໍ່ທັນມີ. ຊ່ວງໜຶ່ງນະຝົນຕົກເນາະ ຝົນຕົກແລ້ວບໍ່ໄດ້ຫາໃຫ້ເພິ່ນ. ໄດ້ແລ້ວ ເອົາມາຝາກໄວ້ຢູ່ນີ້ເດີ ແລ້ວຊິມາເອົາວ່າ. ຜັກແຖວບ່ອນຊິໄປຂາຍກຸ້ງນີ້ແຫຼະ. ເພິ່ນກໍຖືວ່າໂຊກດີໄດ໋ ໄດ້ໂຕໃຫຍ່ແຮງເດ ເບິ່ງໃນກ້າມນະ. ຖ້າເພິ່ນຊິເອົາໄປປົ່ນ ຫຼືວ່າຊິເອົາໄປຂົ້ວນີ້ກະຄຸ້ມພີ່ນ້ອງ ຫຼືວ່າຊິເອົາໄປອັນອ່ອມຫັ້ນນະ ກວັດເອົານ້ຳມັນມັນທາງໃນ. ໂອ້ ເຮົາໃສ່ນີ້ແຫຼະ ຊ້ອນເອົາເນາະ ໃສ່ຖົງຢາງໄດ້ບໍ່? ນີ້ ໄດ້ເນາະ. ໄດ້ ໄດ້ ແລ້ວເຮົາຊ້ອນເອົາ ໄປຮອດພຸ້ນຈັ່ງຖອກໄວ້. ກໍຊິເອົາໃສ່ຍາກແດ່ທຳອິດ. ມັນຢາກ ອຸ້ຍ ມັນກ້າມໃຫຍ່ພີ່ນ້ອງ. ໃຫ້ເບິດບໍ່ ຫຼືວ່າບໍ່ເບິດ? ເບິດໂລດ. ເບິດເນາະ. ເອົາກະເທີນເຮົາຊິ ມັນຊິໄດ້ຢູ່ບໍ່ນີ້ ຄືວ່າຖົງນ້ອຍໂພດ. ຄືຊິຊ້ອນຖົງໃຫ້ເພິ່ນ. ຢູ່ນີ້ມີອໍເດີປູນາພີ່ນ້ອງ ແລ້ວກະກຸ້ງ. ອໍເດີປູນານີ້ດົນແລ້ວ ແຕ່ວ່າ ຖົງໜຶ່ງແລ້ວປູນາກໍໄດ້ 10 ປາຍໂຕ. ຄັກອີ່ຫຼີ. ໄດ້ບໍ່? ເກາະໄວ້ຖົງໃຫຍ່. ອໍ ໂຕເຕັມຖົງຢາງ ຂອງໜຶ່ງວ່າແລ້ວກໍໄດ້. ຫຼາຍເນາະ ສຸດຍອດເລີຍ. ຄິດວ່າມັນນ້ອຍພຸ້ນ. ແມ່ນ ຄັກໆ. ຢາກຮອດເປັນໂລພຸ້ນແຫຼະນັ້ນນະ. ແມ່ນເລີຍ ເຮົາຊິຊ້ອນຖົງໃຫ້ເພິ່ນ. ຊ້ອນ ຊ້ອນປູນາໃຫ້ລຸແທ້ໆ ຄັນບໍ່ຊ້ອນ. ເພາະວ່າໄປຮອດພຸ້ນແລ້ວ ເຮົາຊິຖອກໃຫ້ເພິ່ນຫັ້ນນະ. ແມ່ນ. ເປັນອໍເດີເພິ່ນສັ່ງແຕ່ດົນແລ້ວພີ່ນ້ອງ ແຕ່ວ່າຝົນຕົກ. ເດ ມັນຊິລຸອີກແຫຼະ ກໍຊ່າງດອກ ຄືເກົ່າ. ຊ່າງດອກ ໄປຮອດໃຫ້ລາວໃສ່ ໄປຮອດເພິ່ນເລີຍ ຄຸເອົາ ໃສ່ຄຸເນາະ. ເປັນພໍດີອັນເຕັມຖົງຢາງ 2 ໂລ. ອັນນີ້ເຮົາຊິໄວ້ກິນ ເຮົາຊິອັດໄວ້ ກວມໄວ້ຫັ້ນແຫຼະກິນ. ເດ້. ຮົາຊິໃສ່ຄຸກໍໄດ້ເນາະ ເອົາໄປສົ່ງໃຫ້ ແມ່ນໆ ໃສ່ຄຸຫັ້ນແຫຼະ ໃຫ້ມັນລຸອອກກາງທາງ. ຂອງອັນນີ້ບໍ່ໃຫ້ດອກ ສອງໜ່ວຍນີ້ ມັນເຕັມກັນກັບນາເນາະ ໄດ້ໃສ່ເລີຍ ຊິເອົາໄປຂາຍເລີຍ. ທັງກັບປູນາແດ່. ອັນນີ້ປູນາ ແລ້ວກະກຸ້ງ. ເອົາຈົ່ງໄວ້ກິນກະ ເອົາໄວ້ກິນ ສ່ວນໜຶ່ງ ເດ້ ໄວ້ທອດໄວ້ກ້ອຍກໍໄດ້. ພໍກ້ອຍດອກອັນນີ້ ຫຼາຍເຕີບໄດ໋ ມັນໃນກະຊາມເຮົາຖ່າຍຄລິບເດ້. ປາແຫຼມ ຊິບໍ່ຫຼາຍ. ສະບາຍດີ ໄປໃສດຽວນີ້ ກຳລັງວ່າ ຊິໄປຂາຍກຸ້ງ. ຊິໄປຂາຍກຸ້ງ ເປັນແມ່ຄ້າ ເບິ່ງກຸ້ງໃຫ້ເດີ. ເພິ່ນສັ່ງແຕ່ດົນແລ້ວ. ຮ້ານຕຳບໍ? ບໍ່ ເອື້ອຍອັນນັ້ນເດ້ ລາວຮຽນໄປປີ ຄົນຢູ່ໃກ້ໆນີ້ແຫຼະ. ເອີ ໄດ້ຫຼາຍເນາະ ຄືເຫັນຫາກະຄັ້ນນັ້ນ ໄດ້ເສື້ອລາຍດອກ ແລງວານນີ້ຄັ້ນນັ້ນ ປ້າ ມື້ນີ້ເນາະ ມາສວຍ ແຕ່ວ່າໂຊກດີເດ້ ເສື້ອໝານເດ້ຮະ. ເອີ ເພິ່ນວ່າຊິໄປຫຼິ້ນປີໃໝ່ບໍ່? ຖົງນີ້ນະພໍກ້ອຍເດ້. ແມ່ນ ເດ້ ຍັງຢູ່ໃນກະຊາມກະ ຖົງ 20,000. ຫາກະມາແຕ່ສົ່ງອ້າຍເດວ ກໍເວເຂົ້າມາເລີຍ ຄິດວ່າຊິຈະຢູ່ ໄປ ເຮົາກໍໄດ້ ໄປ ເຜົາໃຫ້ເດີ ກຸ້ງໃນກະຊາມຍັງ ໃຫ້ເພິ່ນກ່ອນພີ່ນ້ອງ ກະປູນີ້ນະ ຍັງບໍ່ຮູ້ວ່າເທົ່າໃດ ເພາະວ່າຊິໄປຕິດເບິ່ງກ່ອນ. ທາງຂຶ້ນເມືອກັນແນວນີ້ແຫຼະພີ່ນ້ອງ ລັດໄປຂາຍ. ແມ່ນ ຊິລັດໄປຂາຍທາງນີ້. ບັນຍາກາດທົ່ງໄຮ່ທົ່ງນາ. ກະປູນະພີ່ນ້ອງ ປະມານ 20 ກວ່າບາດນີ້ແຫຼະ ບ້ານເຮົານະ. ຖ້າວ່າໂລໜຶ່ງນະ ໂລໜຶ່ງນະ ປະມານນັ້ນ ໂລໜຶ່ງນະ. ແຕ່ອັນນີ້ນັ້ນ ເຮົາຢາກຂາຍເທົ່າໃດກໍໄດ້ ເພາະວ່າຢູ່ຕະຫຼາດເພິ່ນກໍຂາຍລາຄາສູງຢູ່ເນາະ ເພິ່ນຈາມໃສ່ໄມ້ຫັ້ນນະພີ່ນ້ອງ ຖືວ່າແພງໄດ໋. ເພິ່ນຈາມໄມ້ຂາຍ. ແມ່ນ ຢູ່ບ້ານເຮົາກໍເພື່ອເພິ່ນຊິຫາໄດ້ເນາະ ກໍຖືວ່າລາຄາກໍພໍ ຊື້. ສີ່ຫ້າໂຕນີ້ກໍ ໂອ້ ແພງເຕີບ ເພິ່ນຈາມຂາຍ ໃນ ໄປຫາຂຸດກໍເມື່ອຍເດ້ພີ່ນ້ອງ ປູນາກໍ ໃນທາງໄປຫາພີ່ນ້ອງ. ແມ່ນ. ປີນຂຶ້ນພູເດ້ພີ່ນ້ອງເອີຍ. ມີອໍເດີກໍຕ້ອງລຸຍແຫຼະ. ໄດ້ຢູ່ບໍ່? ໄດ້ຢູ່ບໍ່ນີ້? ໄປທາງນີ້ໄດ້. ໄປເລີຍ ໄປເລີຍ. ຂຶ້ນມາຮອດເທິງເລີຍ. ແຕ່ລະມື້ເຮົາຂຶ້ນເມືອກໍທາງນີ້ແຫຼະພີ່ນ້ອງ ແຕ່ວ່າ ທາງລັດ ມື້ທີ່ຝົນຕົກກໍຊິຍາກໆໜ້ອຍໜຶ່ງ. ລັດໄປຂາຍໃນບ້ານເຮົາເອງພີ່ນ້ອງ ບໍ່ໄດ້ໄກດອກ. ຂຶ້ນມາ ທາງເມືອເຮືອນເລີຍເດ້ນີ້. ເດ້ນີ້ ງໍຂຶ້ນນີ້ກໍເຮືອນເຮົາ. ອັນນີ້ເມືອເຮືອນ. ແຕ່ວ່າລົງມານີ້ກໍຊິເປັນຮ້ານຄ້າເພິ່ນ. ເອົາມາ ຊິມີເຮືອນຄົນທາງພີ້ ມີຮ້ານຂາຍເຄື່ອງທາງພີ້. ຖ້າໄດ້ແບບອາຫານທຳມະຊາດນະພີ່ນ້ອງ ເອົາມາຂາຍກໍພໍໄດ້ຂາຍໄດ້. ແຕ່ເປັນໜໍ່ໄມ້ໜໍ່ມັນແຫຼະບໍ່ປານໃດ ເພາະວ່າສ່ວນຫຼາຍຜູ້ເຖົ້າເພິ່ນກໍກິນບໍ່ໄດ້ເນາະ. ແມ່ນ. ອັນນີ້ເປັນອາຫານທຳມະຊາດແຫຼະ ເພິ່ນກໍຢາກໄດ້ ເອົາມາຂາຍ. ທາງກໍສະດວກສະບາຍຢູ່ແຖວນີ້ນະ ເພາະວ່າມັນບໍ່ມີຂີ້ຕົມ. ແມ່ນ. ເປັນປູຫີນເຂົ້າມາ. ປາດອີກ ລົມວອຍໆ ລົມແຮງເນາະມື້ນີ້ເນາະ. ໄປທາງໃດ? ເດ້ ງໍຂຶ້ນນີ້ ນີ້ ເຮືອນ ທາງ ເຮືອນເພິ່ນຢູ່ທາງນີ້. ປະມານນີ້ແຫຼະເສັ້ນທາງ. ນ້ຳໄຫຼມາແຕ່ເທິງ. ນ້ຳມາແຕ່ໜອງ. ເອີ. ທາງໄປທາງໄປ. ມີກໍໜໍ່ໄມ້ໂຈດພ້ອມ. ໂອ້ ມີຄັນນ້ຳໄຫຼຜ່ານທາງ. ຄັກອີ່ຫຼີ. ເດ້ ມາຈາກໜອງນີ້. ເອີ. ຝົນຕົກຫຼາຍ ນ້ຳລົ້ນໜອງ ໜອງບັກໃຫຍ່ນີ້ ໃສຄັກ ຄັນຍາມແລ້ງນີ້ໃສຄັກເດ້. ແມ່ນລະ. ເລີ່ມມີເຮືອນຄົນຢູ່ແລ້ວພີ່ນ້ອງ ແຖວນີ້ເດ້ ເຮົາກໍຊິມາຂາຍແຖວນີ້ແຫຼະ. ແຖວນີ້ນະ ນ້ຳຢູ່ແຖວໜອງ ແຖວເຮືອນນະບໍ່ມີ. ນ້ຳຫຼາຍນະ. ແມ່ນ. ເພິ່ນຢູ່ເຮືອນຢູ່ບໍ່ເນາະ? ນີ້ຮອດເຮືອນເພິ່ນລະ ຫຼັງນີ້ແຫຼະພີ່ນ້ອງ. ບາງທີເພິ່ນຊິມັກໄປຢູ່ຮ້ານພຸ້ນ ລາວຢູ່ຢູ່ບໍ່? ມາຮອດເຮືອນເພິ່ນລະພີ່ນ້ອງ ແຖວເທິງນີ້ ເພິ່ນພາກັນເລືອກເບິ່ງຢູ່ທາງໃນ ກຸ້ງ ໃຜກໍຢາກໄດ້ພີ່ນ້ອງເອີຍ ໃຜກໍສັ່ງ ຂຶ້ນມາກໍໝາເຫົ່າສະໜັ່ນຢູ່ພີ່ນ້ອງ ບໍ່ເຄີຍເຫັນ ມາດົນໆມາເທື່ອໜຶ່ງ ເຄີຍມາຂາຍໃຫ້ລາວຢູ່ ຂາຍປາຂາຍຫຍັງກໍໄດ້ ລາວສັ່ງ ຊື້ເມືອ. ຍັງສັ່ງ ຍັງສັ່ງຕໍ່ຢູ່ພີ່ນ້ອງ. ເພິ່ນແບ່ງກັນເອົາຄົນລະຖົງ ພໍດີເຮັດມາສອງຖົງ. ຂອບໃຈ. ເດ້ ເພິ່ນກໍເອົານຳຄືກັນ ເບິດແລ້ວ. ເບິດລະ. ຖ່ານເຮົາຍັງບໍ່ທັນເຜົາ ຝົນຕົກ ມັນປຽກເບິດຢູ່ຫັ້ນກະ ມີແຕ່ຂອງແມ່ເຖົ້າຄຳກໍຂາຍເບິດເລີຍ ຊິເຜົາຢູ່. ກະປູນີ້ໄປໃຫ້ເອື້ອຍເພິ່ນນີ້ ມັນສັ່ງ ພໍດີໄດ້ມື້ດຽວກັນເລີຍ ບໍ່ໄດ້ຫາ ເພິ່ນສັ່ງດົນເຕີບແລ້ວ ໄດ້ມື້ໃດລະເອົາມາປະໄວ້ໃຫ້ ເພິ່ນບອກ ຊິເປັນຮ້ານຂາຍຂອງຢູ່ຂອງກິນນີ້ແຫຼະ ເພິ່ນໃຫ້ມາປະໄວ້ຫັ້ນ ກໍພໍດີທີ່ ປານນີ້ແຫຼະ ນີ້ເຮືອນເພິ່ນກໍຢູ່ໃກ້ໆກັນ ຍ່າງຂ້າມໄປນີ້. ຂາຍຮຽບຮ້ອຍພີ່ນ້ອງ. ມີຕົ້ນໝາກຂຽບພ້ອມເນາະ ນີ້ເນາະ. ພໍໝຸ່ມນີ້ໄດ໋ຫະ. ດຽວນີ້ມັນ ມັນແກ່ລະ ແມ່ນ ລະປະໄວ້ໃຫ້ມັນສຸກ ຍັງ ຫາກະແກ່ ຫາກະແກ່ຊິຕິ. ມັນແຕກອອກເລີຍເດ້ ຈັກມັນຕີເລີຍ. ຍັງ ມັນຫາກະແກ່ ຍັງ ຜູ້ທາງພີ້ກໍຍັງ ຍັງເນາະ. ໃນທາງນີ້ກໍເຕັມຢູ່ ເອົາໝຸ່ມໄດ້ສ່ຳນີ້ ນ້ຳຖ້ວມລາວກໍໄດ້ ນ້ຳຂັງລາວກໍ ມັນຕ່ຳ ເພິ່ນເອົາເງິນມາໃຫ້ນະ. ເອົາກະປູໄປໃຫ້ເພິ່ນກ່ອນບາດນີ້ ຕ້ອງໄດ້ຄູນຫວ່າງມັນຫຼຸບ ອັນນີ້ກໍນ້ຳອັ່ງໄວ້ເລີຍ. ເປັນແມ່ຄ້າກັບພໍ່ຄ້າເດ້ພີ່ນ້ອງມື້ນີ້ ມາເບິດບ່ອນດຽວເລີຍເດ້ ແລະຂາຍດີໆ. ເປັນພໍ່ຄ້ານ້ອຍ ນີ້ປ້ານ້ອງລາວຄັກອີ່ຫຼີເນາະ. ປາຫຼາຍລາວລ້ຽງ ຄັກໃດ໋ ນີ້ ສຸດຍອດ. ພີ່ນ້ອງ ບັດນີ້ເບິດຮຽບຮ້ອຍພີ່ນ້ອງ ຍັງແຕ່ຄຸ ພໍດີເອົາປູນາໃຫ້ເພິ່ນຢູ່ຫັ້ນ ແລ້ວກະມານີ້ພີ່ນ້ອງ ຕຽມເມືອບັດນີ້ ຖືວ່າຂາຍເບິດບ່ອນດຽວພີ່ນ້ອງ. ນີ້ ກຸ້ງກະ ປູກະເພິ່ນໂອນໃຫ້ແລ້ວພີ່ນ້ອງ ເພິ່ນບໍ່ມີເງິນສົດ. ພໍດີວ່າຊິພາກັນເມືອມາຈອດລົດຢູ່ນີ້ ພໍດີເພິ່ນກາຍມາ ເພິ່ນໂອນໃຫ້ເລີຍ. ມາພີ່ນ້ອງເອີຍ ເບິດແລ້ວ ເພິ່ນໄປໂຮງຮຽນເດ້ຕອນນີ້. ເຮົາຂາຍກຸ້ງກະໄດ້ເງິນຢູ່ 40,000 ກີບ. ພໍດີໄດ້ 50,000 ມື້ນີ້ພີ່ນ້ອງ. ພໍດີໄດ້ 50 ແລ້ວກະຍັງໄດ້ກິນຢູ່ກຸ້ງນະ ຖືວ່າໝານເນາະ. ແມ່ນ. ຖືວ່າໂຊກດີພີ່ນ້ອງເດ້ ຂາຍເບິດເລີຍ. ປູນານະເພິ່ນສັ່ງ ເພິ່ນສັ່ງແລ້ວບັດນີ້ເຮົາພັດບໍ່ມີເວລາໄປຫາ ແລ້ວກະຝົນຕົກແດ່. ພໍກິນໄດ້ ເອົາມາໃຫ້ 10,000 ນະ. ແມ່ນ. ປະມານ 10-20 ບາດແຫຼະພີ່ນ້ອງ ເບິດຫັ້ນນະ ບັກຫຼາຍນີ້. ກໍຖືວ່າແບ່ງປັນກັນກິນໄປນຳພີ່ນ້ອງເອີຍ. ຖ້າເຮົາໄປຕະຫຼາດນະ ເປັນໄປບໍ່ໄດ້ຊິໄດ້ສ່ຳນັ້ນນະ ຕ້ອງໄດ້ໜ້ອຍກວ່າຫັ້ນ. ແບບວ່າຕະຫຼາດກະ ມັນກະຊິແຕກຕ່າງກັນກັບເຮົາເລາະຂາຍ ເພາະວ່າຕະຫຼາດນະພີ່ນ້ອງ ສາເຫດທີ່ເພິ່ນຂາຍສູງກໍຄືເພິ່ນເຊົ່າ. ແມ່ນ. ແຕ່ລະມື້ນະຕ້ອງ ເຊົ່າກັບ ຈ່າຍໃຫ້ເພິ່ນ ເອົາມາຕໍ່. ແມ່ນ. ມາຂາຍຕໍ່. ແຕ່ວ່າເຮົານັ້ນຂາຍແບບແຖວໃກ້ໆນີ້ຫັ້ນນະ ແລ້ວກະມັນກະສະບາຍ ເຮົາຂາຍເບິດແລ້ວ ແລ້ວກະເມືອພີ່ນ້ອງ. ແຕ່ວ່າຢູ່ຕະຫຼາດຕ້ອງໄດ້ນັ່ງ ມັນກະຫຼາຍຂັ້ນຕອນເນາະ. ແມ່ນ. ແລ້ວກະເຄື່ອງເຮົາກະຕ້ອງຫຼາຍເດ້ ໄປນັ່ງຕະຫຼາດນະ. ຊັ້ນລະບໍ່ກຸ້ມຄ່າແພງເພິ່ນ ຈັກເພິ່ນເອົາມື້ລະເທົ່າໃດ ຖືວ່າແພງເຕີບ. ໄປໃສ? ອັນນີ້ກະກັບແລ້ວພີ່ນ້ອງເອີຍ ບາດນີ້ໄປເຕົາຖ່ານພຸ້ນແຫຼະ ໄປ. ໄປ ຖືວ່າກຸ້ມຢູ່ພີ່ນ້ອງ ມື້ນີ້ເຊິ່ງໄດ້ກິນໄດ້ຂາຍ 40-50 ພັນ. ໝານພີ່ນ້ອງເອີຍ ສູ້ຕໍ່ໄປ. ໄປ ກັບເຕົາຖ່ານພີ່ນ້ອງເຮົາ. ມາຮອດເຕົາຖ່ານແລ້ວພີ່ນ້ອງເອີຍ ບາດນີ້ ມື້ນີ້ໂຊກດີຫຼາຍພີ່ນ້ອງເອີຍເນາະ ພໍໄດ້ຄ່ານ້ຳມູກນ້ຳມັນ ແລ້ວກະພໍໄດ້ຊື້ຮຳພີ່ນ້ອງ ເອົາໄປຕໍ່ຊື້ຮຳອີກຖົງໜຶ່ງນະ 20 ບາດພີ່ນ້ອງ ຮຳນະ ແລ້ວກະໄດ້ໃສ່ນ້ຳມັນພ້ອມ. ມື້ນີ້ໄດ້ຂາຍທັງກຸ້ງທັງປາພີ່ນ້ອງ ກຸ້ງກະເຮັດສອງຖົງພີ່ນ້ອງ ເຮົາເຮັດຖົງລະ 40 ບາດເນາະ ພໍດີໄດ້ສອງຖົງ. ກະປູນະ 10,000 ກີບພີ່ນ້ອງ ບໍ່ຫຼາຍປານໃດ ປະມານ 10 ປາຍໂຕນີ້ແຫຼະ ເພາະວ່າເຮົາບໍ່ໄດ້ຕັ້ງໃຈໃສ່ປູພີ່ນ້ອງ ຕັ້ງໃຈໃສ່ກຸ້ງ ຄັນວ່າຖືກປູນາ ໄດ້ທັງສອງຢ່າງ. ແມ່ເກັ່ງເພິ່ນມາຫາເກັບຜັກ ຊິໄປໃສ່ຂົ້ວກຸ້ງພີ່ນ້ອງ ວ່າຊິຂົ້ວກິນ. ເບິ່ງແດ່ບັນຍາກາດມື້ນີ້ນະ ລົມແຮງອີ່ຫຼີ ມາຢູ່ໜອງນ້ຳພີ່ນ້ອງ. ໃສໆ ໜອງລຸ່ມ ເພິ່ນມາເກັບຜັກແມ່ເຖົ້ານີ້ແຫຼະ ແມ່ເຖົ້າຄຳລາວ ອັນ ປູກໄວ້ຢູ່ແຄມໜອງ. ເພິ່ນຍ່າງມາແລ້ວ ບ່າວເກັ່ງບ້ານນາ ຫາກິນໝານມື້ນີ້ພີ່ນ້ອງ ຍິ້ມເປີຍໆແລ້ວມື້ນີ້. ໄດ້ຜັກ ຜັກຫຍັງ? ຜັກຫອມເປ. ຜັກຫອມເປພີ່ນ້ອງ. ຊິເອົາໄປໃສ່ຜັກກຸ້ງ ບໍ່ມີຜັກບົວເດ້. ມີແຕ່ຜັກດຽວນີ້ແຫຼະ. ປູກໄວ້ແຄມໜອງກໍພໍໄດ້ໃສ່ເນາະ ພໍໄດ້ເກັບພີ່ນ້ອງເອີຍ. ມື້ນີ້ແລ້ວວຽກແລ້ວ ໄດ້ພັກຜ່ອນແລ້ວພີ່ນ້ອງ. ມື້ວານນີ້ປີນຫຼັງຄາ ຜົມກໍຍາວໆ ບໍ່ໄດ້ພາກັນໄປຕັດ. ໄປກັບ ແມ່ນ ຫາກິນເຂົ້າ ພໍໄດ້ເມນູພີ່ນ້ອງເອີຍເນາະ. ອາຫານບ້ານເຮົາ ຢູ່ເຮືອນກະກິນປາພີ່ນ້ອງ ແມ່ເຖົ້າເພິ່ນຕົ້ມ ເພິ່ນນັ້ນຕົ້ມໄວ້ໃຫ້ເຮົາໄດ໋ ມື້ວານນີ້ກະປາຄໍ່ຕົ້ມ ແລ້ວເພິ່ນກະຊິໃສ່ໝາກເຜັດຕ່າງຫາກ ເພິ່ນວ່າເພິ່ນຢ້ານອັນເຮົາຢາກປົ່ນຢາກຫຍັງ. ບາງທີເຮົາມາພີ້ກະເຮັດກິນຢູ່ພີ້ເລີຍພີ່ນ້ອງເອີຍ ຈົນເມືອກະຕອນແລງພຸ້ນແຫຼະ. ຜັກກໍໜໍ່ໄມ້ອັນນີ້ ມີຄົນເຂົ້າຫາຢູ່ເນາະ ຢູ່ນີ້ກັນເນາະ. ມາທາງນີ້ເພິ່ນກະຂົ້ວກຸ້ງພີ່ນ້ອງ ບັດນີ້ໃສ່ນ້ຳແດ່ໜ້ອຍໜຶ່ງ ເພາະວ່າອັນພໍໄດ້ຈ້ຳ ກະສະວະເຮົາແກງເອົາຫັ້ນແຫຼະພີ່ນ້ອງ ໃສ່ເຜັດນຳ ພໍໄດ້ຈ້ຳນ້ຳເນາະ. ເພິ່ນຂົ້ວເອງເລີຍ ໄປເກັບຜັກມາແລ້ວກະ ເປັນແນວໃດ? ພໍແລ້ວ ພໍບໍ່? ຖ້າແຕ່ມັນສຸກ ຖ້າແຕ່ສຸກ ໃສ່ຜັກອັນຫອມເປພີ່ນ້ອງ ທັງເອົາໄວ້ຂົ້ວກິນນຳ ແລ້ວກະຂາຍນຳ. ໂຕໃຫຍ່ເນາະ ແມ່ນ ມີໄຂ່ພ້ອມເດ້. ອາຫານບ້ານເຮົາພີ່ນ້ອງເອີຍ ມັນຢາກ ມີແຕ່ອັດໄວ້ໃຫ້ພົດແລ້ວບັດນີ້. ນີ້ເລີ່ມພົດ. ແມ່ນ ຂົ້ວກິນ ອາຫານຍາມສວຍໆ ຕອນນີ້ກະມາເຮັດຢູ່ຂ້າງໜອງພີ້ພີ່ນ້ອງ ມັນຈັ່ງເຢັນ. ນ້ຳກະຝົນຕົກ ຫາກະຢຸດປະມານສອງສາມມື້ນີ້ແຫຼະ. ຂົ້ວກຸ້ງກິນເຂົ້າພີ່ນ້ອງ ນີ້ ຄັກເລີຍ. ໜອງລຸ່ມບັດໃສໆ ພີ່ນ້ອງເນາະ ໜອງນີ້ຢາກຂຸ່ນໆໜ້ອຍໜຶ່ງ. ສ່ວນຫຼາຍເພິ່ນກະຊິລົງໄປອາບຢູ່ພຸ້ນ ຢູ່ນີ້ເຮົາກະຕັກຂຶ້ນມາໃຊ້ ມາລ້າງຖ້ວຍລ້າງຫຍັງພີ່ນ້ອງ. ໜອງນ້ຳທຳມະຊາດເນາະ ບັນຍາກາດ ມາແຕ່ເລາະຂາຍກຸ້ງກັບຕະປູ ແລ້ວກະມາກິນເຂົ້າພີ່ນ້ອງເອີຍ. ບັດນີ້ເມນູຕອນສວຍ ຕອນນີ້ກະເປັນເຂົ້າເຊົ້າແລ້ວພີ່ນ້ອງ ແຕ່ວ່າສວຍແລ້ວ ເພື່ອເຮົາເຮັດວຽກແລ້ວເນາະ. ແຕ່ລະມື້ພີ່ນ້ອງກະແບບນີ້ແຫຼະ. ມີແຕ່ວ່າຄລິບນີ້ຊິຂໍຈົບຄລິບເດີພີ່ນ້ອງເດີເນາະ ຖ້າພົບພໍ້ຄລິບໜ້າ. ໂດຍຄລິບນີ້ລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີ.